ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເດີ້ຄ່ະ. ມື້ນີ້ມາພໍ້ກັບສາວມິນຕາຮັກຕ່າງໄວນະຄະ ເຊັ່ນເກົ່າເຊັ່ນເຄີຍເໝືອນເດີມເນາະ ຢູ່ຫຼັງບ້ານຄືເກົ່ານີ້ ຫຼັງບ້ານ. ມື້ນີ້ແດດຮ້ອນ ແດດຮ້ອນ ແດດຄັກເລີຍມື້ນີ້ເນາະ. ມື້ວານນີ້ກະຍາມແລງໆເນາະ ພາກັນຂີ່ລົດໄປຮອດພຸ້ນ ອຳເພີບ້ານຜືເນາະ ມາຮອດບ້ານເກືອບ 2 ທຸ່ມເນາະ ທຸ່ມກວ່າ ທຸ່ມເຄິ່ງເນາະ ມາຮອດບ້ານ. ມື້ນີ້ມິນຕາກະເໝືອນເດີມ ເຊັ່ນເກົ່າເຊັ່ນເຄີຍເນາະ ຊິໄປຊັກຜ້າຊັກແພເນາະ. ໃຊ້ຊີວິດເໝືອນເດີມ ນີ້ ສີ່ມື້ຫ້າມື້ຊັກເທື່ອໜຶ່ງ. ປ້າໂທ້ ແດດ ເບິ່ງແດດບໍ່ໄດ້ເລີຍ ຮ້ອນຄັກ. ໃຊ້ມືຊັກຄືເກົ່າເນາະ ເໝືອນເດີມ ແຕ່ລະມື້ກະແບບນີ້ແຫຼະ. ຢ່າຟ້າວເບື່ອກັນເທື່ອເນາະ. ອັນນັ້ນກະປັ່ນໃສ່ຕູ້ຊັກຜ້າ. ຖືກໄມ້ຊ້ຳ ບາດນີ້ປຽກເບິດແລ້ວ. ມັນຈະມືດໆເດ້ນະ ເພາະວ່າທາງໜ້າມັນແດດຮ້ອນເນາະ ແດດຮ້ອນ. ແລ້ວກະແລ້ວ ແລ້ວ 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 ມາໄລ່ນ້ຳ ລ້າງແປັບເນາະ ເບິ່ງ ອອກເຫື່ອບັກຫຼາຍ. ໝຸນ ແລ້ວກໍມາອາບນ້ຳ ພໍດີຮ້ອນ. ອາບນ້ຳແລ້ວມາແຕ່ງໜ້າ ແລ້ວກະຊິໄປເຮັດກັບເຂົ້າເນາະ. ອາກາດຮ້ອນໆ ມື້ນີ້ ທາແປ້ງຍັງບໍ່ທັນແລ້ວ ນ້ຳເຫື່ອໄຫຼຍ້ອຍໄຫຼຍ້ອຍ ແລ້ວກະອອກເບິດແລ້ວ. ເບິ່ງ ຍັງບໍ່ທັນສຳເລັດເທື່ອນະນີ້ ເຫື່ອອອກ. ສຳລັບຄລິບນີ້ເອົາໄວ້ສ່ຳນີ້ກ່ອນເນາະ ເຈີກັນຄລິບໜ້າ ເຈີກັນຄລິບຕໍ່ໄປ ໄປເຮັດກັບເຂົ້າເນາະ. ມື້ນີ້ກໍຄົງລາໄປກ່ອນ ສະບາຍດີ.